ສະບາຍດີທຸກຄົນເນາະ, ມື້ນີ້ຂ້ານ້ອຍກະຊິມາເຮັດສວນຜັກເນາະ ຫຼືວ່າຊິມາຂຸດໜານຜັກເນາະ ແລ້ວກະຊິມາແປງສະວິດນ້ຳກ່ອນເນາະ. ອັນນີ້ກະເປັນສວນຜັກທີ່ກະກຽມໄວ້ແລ້ວເນາະ. ຫຼັງຈາກນັ້ນເຮົາກະຊິມາປູກ ແຕ່ວ່າມື້ນີ້ເຮົາກະຊິມາແປງຕົວນີ້ກ່ອນ ເພາະວ່າມັນລົມ ມັນກະຊິມາຕັ້ງຂຶ້ນກ່ອນ. ຫຼັງຈາກນັ້ນເຮົາກະຊິມາປູກເລີຍເນາະ. ໂອເຄເນາະ, ອັນນີ້ກະເປັນສວນແຫ່ງໜຶ່ງເນາະ, ສວນກະເສດ ແລ້ວຈະປູກຜັກຫອມ ຜັກກາດ ແລ້ວກະຫຼາຍໆຢ່າງເນາະ, ປູກທີ່ເຮົາກິນນັ້ນແຫຼະ ເພື່ອສຸຂະພາບເນາະ. ເຫັນບໍ່? ອັນນີ້ກະເປັນໜານຜັກນະ. ອັນນີ້ກະເປັນຜູ້ຮັບໃຊ້ຂອງພະເຈົ້າເນາະ ທີ່ມາເຮັດນຳກັນເນາະ. ມີຫຼາຍຢ່າງນະ, ມີຕົ້ນກ້ວຍພ້ອມນະ. ນີ້ ດຽວຊິເຮັດໃຫ້ມັນງາມໆເນາະ ເພື່ອຈະໄດ້ກິນຜັກເນາະພີ່ນ້ອງ. ຜັກເຂົາເອີ້ນວ່າຜັກປອດສານພິດເນາະ ໂດຍທີ່ເຮົາບໍ່ໄດ້ໃສ່ປຸ໋ຍເນາະ, ເຮົາໃສ່ແຕ່ຜົນທຳມະຊາດ ບໍ່ວ່າຂີ້ງົວ ຂີ້ຄວາຍເນາະ ແລ້ວກະຂີ້ແບ້ຕ່າງໆ ເຮົາມາໃສ່. ນີ້ ອັນນີ້ເປັນໜານທີ່ກະກຽມໄວ້ເນາະ, ອາດຈະຍາວພໍສົມຄວນເນາະ. ໂອເຄເນາະ, ຢ່າລືມຕິດຕາມຄລິບຕໍ່ໄປເນາະ. ຢ່າລືມກົດໄລ ກົດແຊ ກົດຕິດຕາມ.